ຢ່າໄດ້ມີຜູ້ຄິດຄຽດ ສໍ້ສຽດ ແລະ ນິນທາ, ປາກນຳທ້າວ ໃຫ້ທ້າວອ່ອນຫາ, ປາກນຳພະຍາ ໃຫ້ພະຍາອ່ອນຮັກ, ໃຫ້ເຈົ້າໄດ້ຕາມໃຈມັກໃຈປະສົງທຸກສິ່ງທຸກປະການ, ໃຫ້ຢູ່ດີມີແຮງ ແຂງດັ່ງຟ້າ ກ້າດັ່ງດວງຕາເວັນແດ່ກໍຂ້ານ. ກາບສຸກສະບາຍດີພໍ່ແມ່ພີ່ນ້ອງປ້ອງປາຍ ແລະ FC ທີ່ໜ້າຮັກຂອງຈັນສຸກທຸກໆຄົນ, ກັບມາພົບມາພໍ້ກັບຈັນສຸກສາວລາວໃນຕ່າງແດນຄືເກົ່າຄືເດີມ. ແລ້ວມື້ນີ້ຈັນສຸກເອງກໍມີຄຳອວຍໄຊໃຫ້ພອນທົ່ວໄປ ຫຼືເຮົາຈະນຳເອົາໄປອວຍໄຊໃຫ້ພອນຊ່ວງສົ່ງທ້າຍປີເກົ່າຕ້ອນຮັບປີໃໝ່ກໍໄດ້ເຊັ່ນດຽວກັນເນາະ. ມີ FC ຫຼາຍໆຄົນເພິ່ນຂໍກັນເຂົ້າມາສຳລັບອວຍໄຊໃຫ້ພອນທົ່ວໄປນັ້ນເອງເນາະ. ແລະ ດຽວເຮົາຈະມາເວົ້າກ່ຽວກັບຄຳອວຍໄຊໃຫ້ພອນທົ່ວໄປ ແລ້ວກໍມີຫຼາຍໆຄົນທີ່ວ່າເພິ່ນໃຫ້ຄວາມສົນໃຈກ່ຽວກັບປຶ້ມອວຍພອນຕ່າງໆ. ນີ້ແມ່ນປຶ້ມອວຍພອນຕ່າງໆ ແຕ່ວ່າຢູ່ໃນປຶ້ມນີ້ຈະບໍ່ທັນໄດ້ມີບົດບາສີສູ່ຂວັນ. ສຳລັບບົດບາສີສູ່ຂວັນ ຈັນສຸກໄດ້ອອກມື້ໃດແລ້ວ ຈັນສຸກໄດ້ອອກມື້ໃດແລ້ວ ຈັນສຸກນັ້ນຈະແຈ້ງທຸກຄົນຕື່ມອີກເທື່ອໜຶ່ງເນາະ. ອັນນີ້ມີແຕ່ຄຳຂໍສົມບັດສົມມາພໍ່ແມ່ ສົມບັດສົມມາຜົວ ແລ້ວກະຜູກຄໍຕໍ່ແຂນໃນງານຕ່າງໆເນາະ. ຖ້າວ່າຜູ້ໃດສົນໃຈປຶ້ມອວຍພອນຕ່າງໆ ສາມາດທັກຫາຈັນສຸກໄດ້ໂດຍຕົງທາງອິນບັອກ ຫຼືວ່າແມັດເຊັນເຈີ ຂໍ້ຄວາມເພຈ. ແລ້ວກໍຕ້ອງຂໍໂທດນຳຫຼາຍໆເນາະ ທີ່ວ່າບາງຄົນບອກວ່າໂທຫາຈັນສຸກນັ້ນ ຈັນສຸກບໍ່ຮັບສາຍສຳລັບທາງວັອດແອັບເນາະ. ບາງເທື່ອຈັນສຸກໄປວຽກເນາະ ຈັນສຸກຈະບໍ່ໄດ້ຮັບ. ເພາະສະນັ້ນຖ້າທຸກຄົນຢາກໄດ້ປຶ້ມເນາະ ທັກມາແລ້ວ ຝາກຂໍ້ຄວາມໄວ້ ຫຼືວ່າຈະຂຽນຫາຈັນສຸກກໍໄດ້ເຊັ່ນດຽວກັນເນາະ. ຈັນສຸກແລ້ວວຽກແລ້ວ ຈັນສຸກຈະມາຕອບທຸກຄົນຢ່າງແນ່ນອນເນາະ. ຖ້າວ່າຜູ້ໃດທັກຫາຈັນສຸກບໍ່ໄດ້ກໍທັກໄປທາງໃຕ້ຄລິບເນາະ ກໍຈະມີເບີວັອດແອັບ. ຖ້າມີຜູ້ໃດມີວັອດແອັບກໍສາມາດທັກຫາຈັນສຸກໄດ້ຢູ່ທີ່ໃຕ້ຄລິບເນາະ ກໍຈະມີຄຳວ່າວັອດແອັບ ທຸກຄົນກໍຈິ້ມໄປກໍຈະທັກເຂົ້າມາຫາຈັນສຸກໄດ້ເຊັ່ນດຽວກັນເນາະ. ດຽວເຮົາຈະມາຟັງຄຳອວຍພອນທົ່ວໄປ ແລ້ວບົດນີ້ກໍເປັນບົດເກົ່າບົດແກ່ເນາະ ທີ່ວ່າໝໍພອນເພິ່ນນຳໃຊ້ເພື່ອອວຍໄຊໃຫ້ພອນໃຫ້ລູກໃຫ້ເຕົ້າ ໃຫ້ລູກໃຫ້ຫຼານຂອງເຮົານັ້ນເອງ. ດຽວເຮົາຈະມາຟັງຄຳອວຍໄຊໃຫ້ພອນທົ່ວໄປວ່າດັ່ງນີ້ເນາະ. ແລ້ວຄຳນຳນາຍແລ້ວແຕ່ເຮົາຈະສະດວກສະບາຍໃສ່ວ່າຮ້າຍກວດໜີດີກວດເຂົ້າ ຮ້າຍກວດໜີດີກວດໃສ່ ຫຼືວ່າເຮົາຈະໃສ່ວ່າສາທຸສາທຸຫັ້ນສາມເທື່ອກໍໄດ້ເນາະ. ສາທຸສາທຸ ຂໍໃຫ້ລູກຫຼານເນາະ ຜູ້ນັ້ນຜູ້ນີ້ ເຮົາກະໃສ່ວ່າໄປເນາະ. ຈົ່ງຢູ່ດີມີແຮງ ໂຊກໝານລ່ຳລວຍ, ນອນຫຼັບໃຫ້ເຈົ້າພໍ້ເງິນພັນ, ນອນຝັນໃຫ້ເຈົ້າພໍ້ເງິນໝື່ນ, ນອນຕື່ນໃຫ້ເຈົ້າພໍ້ເງິນແສນ, ແບມືມາໃຫ້ເຈົ້າໄດ້ແກ້ວມະນີໂຊດ, ໂທດຮ້າຍຢ່າໄດ້ມາພານ, ມານຮ້າຍຢ່າໄດ້ມາບັງບຽດ, ຢ່າໄດ້ມີຜູ້ຄິດຄຽດ ສໍ້ສຽດ ແລະ ນິນທາ, ປາກນຳທ້າວໃຫ້ທ້າວອ່ອນຫາ, ປາກນຳພະຍາໃຫ້ພະຍາອ່ອນຮັກ. ໃຫ້ລູກຫຼານໄດ້ຕາມໃຈມັກໃຈປະສົງທຸກສິ່ງທຸກປະການ, ໃຫ້ຢູ່ດີມີແຮງ ແຂງດັ່ງຟ້າ ກ້າດັ່ງດວງຕາເວັນແດ່ກໍຂ້ານເທີນເນາະ. ລາວກໍເປົ່າມົນເປົ່າພອນເປົ່າພະຄາຖານັ້ນເຂົ້າໄປໃນມືໃນແຂນຂອງລູກຂອງເຕົ້າຂອງລູກຂອງຫຼານເຮົາເນາະ ກໍຈະໄດ້ຢູ່ດີມີແຮງ ຢູ່ເຢັນເປັນສຸກເນາະ. ແລ້ວກໍເປັນເດັກເລັກເດັກນ້ອຍກໍເປັນຄຳຮູ້ ເປັນເດັກຄຳຮູ້ຂອງພໍ່ຂອງແມ່ເນາະ. ແລ້ວບົດນີ້ເຮົາສາມາດນຳໃຊ້ໄດ້ທັງຜູ້ໃຫຍ່ ແລະກະຜູ້ນ້ອຍກໍໃຊ້ໄດ້ເຊັ່ນດຽວກັນສຳລັບບົດນີ້ເນາະ ເພື່ອໃຫ້ລູກເຕົ້າລູກຫຼານຂອງເຮົາຢູ່ດີມີແຮງນັ້ນເອງເນາະ. ເພາະສະນັ້ນພໍ່ແມ່ພີ່ນ້ອງປ້ອງປາຍຢ່າລືມນຳໄປຮຽນຊ້ອມຮຽນທ່ອງໄວ້ເນາະ. ຢູ່ໃນປຶ້ມນີ້ມີທັງບົດເດັກນ້ອຍເນາະ, ບົດເດັກນ້ອຍກໍມີຫຼາຍໆຄົນຖາມເຂົ້າມາເນາະວ່າມີບົດຜູກຄໍຕໍ່ແຂນເດັກນ້ອຍແອນ້ອຍບໍ່ ອີ່ຫຍັງຈັ່ງຊີ້ນະ ກໍມີເໝືອນກັນເນາະ. ຖ້າວ່າຜູ້ໃດສົນໃຈປຶ້ມອວຍພອນຕ່າງໆ ສາມາດທັກຫາຈັນສຸກໄດ້ໂດຍຕົງທາງອິນບັອກ ຫຼືວ່າແມັດເຊັນເຈີ ຂໍ້ຄວາມເພຈເດີຈ້າພີ່ນ້ອງເນາະ. ຊັ້ນມາຮອດນີ້ ຈັນສຸກເອງຫວັງວ່າຄລິບນີ້ຄົງຈະສ້າງຄວາມສຸກ ແລະ ເປັນປະໂຫຍດໃຫ້ກັບພໍ່ແມ່ພີ່ນ້ອງປ້ອງປາຍນັ້ນບໍ່ຫຼາຍກໍໜ້ອຍ. ຖ້າທ່ານຜູ້ຊົມເຂົ້າມາເບິ່ງແລ້ວເຫັນວ່າຄລິບນີ້ດີ ແລະ ມີປະໂຫຍດ ຢ່າລືມແບ່ງປັນໄປໃຫ້ຄົນທີ່ທ່ານຮັກໄດ້ຮັບເບິ່ງຮັບຊົມນຳ. ສຳລັບມື້ນີ້ ຈັນສຸກຂໍລາພີ່ລານ້ອງໄປກ່ອນ ແລ້ວພົບພໍ້ກັນໃໝ່ໃນເທື່ອໜ້າ. ສຳລັບເທື່ອນີ້ ສຳບາຍດີ ຢູ່ດີມີແຮງສູ່ຄູ່ສູ່ຄົນ.